ນຳພາໂດຍອາຈານ ປາວີ ສຸວັນນະວົງ, ນຳສະເໜີໂດຍນາງ ຈັນທະລາ ຊະນະສິນ ຄູຟີຊິກສາດປີ 1. ສະບາຍດີ, ມື້ນີ້ເຮົາຈະມາເຮັດການທົດລອງກ່ຽວກັບໄຟຟ້າບັນຈຸ ເຊິ່ງມີອຸປະກອນຄື ເຮົາຈະມາເລີ່ມເຮັດການທົດລອງກັນເລີຍເນາະ. ຂັ້ນຕອນທີໜຶ່ງແມ່ນເອົາເຈ້ຍກະດາດທິດຊູມາຖູໃສ່ກັບແຜ່ນຢາງໃສ, ຖູຫຼາຍໆເທື່ອ ແລ້ວເອົາມາໃກ້ໆກັບສົ້ນຂອງກິບໜີບເຈ້ຍ ແລ້ວສັງເກດເບິ່ງແຜ່ນອາລູມີນຽມທີ່ຢູ່ລຸ່ມເນາະ, ເມື່ອເຮົາເອົາເຂົ້າໃກ້ມັນຈະງະອອກ, ເມື່ອເຮົາເອົາອອກມັນຈະຮຸບເຂົ້າ. ລອງອີກເທື່ອໜຶ່ງເນາະ, ສັງເກດເບິ່ງເຈ້ຍອາລູມີນຽມທີ່ຢູ່ຂ້າງໃນເນາະ, ມັນຈະງະອອກເມື່ອເຮົາເອົາໃກ້, ເມື່ອເຮົາເອົາອອກ ມັນຈະຮຸບເຂົ້າ. ທີ່ເປັນແບບນີ້ກໍຍ້ອນວ່າ ເມື່ອເອົາວັດຖຸສອງຊະນິດມາຖູກັນ ຈະມີໄຟຟ້າບັນຈຸສະຖິດເກີດຂຶ້ນໃນແຜ່ນຢາງໃສ ແລະ ແຜ່ນຢາງໃສສາມາດດູດໄຟຟ້າຕ່າງຊະນິດ ກໍຄື ແຜ່ນຢາງໃສດູດໄຟຟ້າບັນຈຸຢູ່ສົ້ນຂອງກິບໜີບເຈ້ຍ ແລ້ວຍູ້ໄຟຟ້າຊະນິດດຽວກັນອອກ ຈຶ່ງເຮັດໃຫ້ແຜ່ນເຈ້ຍອາລູມີນຽມງ່າງອອກ. ປາກົດການດຶງດູດນີ້ເອີ້ນວ່າປາກົດການໄຟຟ້າຂອງວັດຖຸ. ສິ່ງທີ່ພາໃຫ້ເກີດແຮງດຶງດູດ ແລະ ຍູ້ກັນນັ້ນເອີ້ນວ່າໄຟຟ້າບັນຈຸ. ອີງຕາມເນື້ອໃນບົດຮຽນຂອງວິຊາໄຟຟ້າສະຖິດ ບົດທີ 1 ກ່ຽວກັບໄຟຟ້າບັນຈຸ. ທີ່ເປັນແບບນີ້ກໍຍ້ອນວ່າ ເມື່ອເອົາວັດຖຸສອງຊະນິດມາຖູກັນ ຈະມີໄຟຟ້າບັນຈຸສະຖິດເກີດຂຶ້ນໃນແຜ່ນຢາງໃສ ແລະ ແຜ່ນຢາງໃສສາມາດດູດໄຟຟ້າຕ່າງຊະນິດ ກໍຄື ແຜ່ນຢາງໃສດູດໄຟຟ້າບັນຈຸຢູ່ສົ້ນຂອງກິບໜີບເຈ້ຍ ແລ້ວຍູ້ໄຟຟ້າຊະນິດດຽວກັນອອກ ຈຶ່ງເຮັດໃຫ້ແຜ່ນເຈ້ຍອາລູມີນຽມງ່າງອອກ. ປາກົດການດຶງດູດນີ້ເອີ້ນວ່າປາກົດການໄຟຟ້າຂອງວັດຖຸ. ສິ່ງທີ່ພາໃຫ້ເກີດແຮງດຶງດູດ ແລະ ຍູ້ກັນນັ້ນເອີ້ນວ່າໄຟຟ້າບັນຈຸ. ອີງຕາມເນື້ອໃນບົດຮຽນຂອງວິຊາໄຟຟ້າສະຖິດ ບົດທີ 1 ກ່ຽວກັບໄຟຟ້າບັນຈຸ.